ມື້ນີ້ຄຳມາເຮັດຕາມຄຳສັນຍາເດີ ທີ່ວ່າຈະມາສອນທຸກຄົນເຮັດແຜນການເທຣດນະ. ທີ່ຈິງແຜນການເທຣດແມ່ນ ມັນກໍຈະມີຫຼາຍແບບເນາະ, ລາຍເດືອນ, ລາຍອາທິດ ແລະກະລາຍເປັນມື້ເນາະ. ມື້ນີ້ຄຳຊິມາສອນທັງເບິດເລີຍ ເປັນເດືອນກ່ອນ. ທຳອິດນີ້ເຮົາຕ້ອງຄຳນຶງເຖິງງົບປະມານທີ່ວ່າເຮົາມີເນາະ, ແຜນການເທຣດ. ເອົາ ຄຳຍົກຕົວຢ່າງງ່າຍໆວ່າ 50 ຫຼຽນເນາະ, ຕ້ອງການກຳໄລໃນເດືອນໜຶ່ງນີ້ 50 ຫຼຽນຄືກັນເນາະ, 50 ຫຼຽນ. ແລະທຸກຄົນຕ້ອງເກັບນະ ມື້ໜຶ່ງໃຫ້ໄດ້ 2 ຫຼຽນເນາະ. ອັນນີ້ຄືເປົ້າໝາຍໄດ້ເນາະ. ແລ້ວມາເບິ່ງເປົ້າໝາຍເສຍເນາະ, ເຮົາຈະແບ່ງ 50 ຫຼຽນອອກມາເປັນເທື່ອລະ 25 ເນາະ, ອາທິດໜຶ່ງເຮົາຈະເອົາມາເທຣດປະມານ 25 ຫຼຽນເນາະ. ແລ້ວຈົ່ງ 25 ຫຼຽນໄວ້ເນາະ, ເກັບໄວ້ເດີ 25 ຫຼຽນເນາະ, ທັບ 25 ເນາະ, 50 50 ເນາະ. ແລ້ວເຮົາຈະໃຊ້ສະເກວໃນການເດີນເງິນແມ່ນແບບນີ້ເນາະ, 1 ຫຼຽນ ພາດໜຶ່ງແມ່ນໄປ 1.1, ພາດ 1.1 ແມ່ນເຮົາຈະໄປ 2.5. ມື້ໜຶ່ງແມ່ນເຮົາຈະພາດແຕ່ສາມໄມ້ເນາະ, ຖ້າວ່າເຮົາພາດສາມໄມ້ນີ້ ເຮົາຈະເສຍປະມານ 4.6 ເນາະ. ອັນນີ້ຄືເສຍເນາະ ຕໍ່ມື້ໜຶ່ງເນາະ, 1 ເດເດີເນາະ. ແລ້ວນີ້ເຮົາຄິດຂັ້ນບາດໜຶ່ງ, ອັນນີ້ຄືແຜນ 1 ເດືອນເດີ, ຕົວຢ່າງງ່າຍໆເລີຍ ເພາະວ່າຄຳເຄີຍໃຊ້ມາແລ້ວແຜນນີ້ເນາະ. ເຮົາຈະມາເທຣດເກັບນີ້ນະ, ອາທິດໜຶ່ງແມ່ນເຮົາຈະໄດ້ຢູ່ປະມານ 10 ປາຍຫຼຽນທຸກຄົນເນາະ, ປະມານນີ້ເນາະ, ມື້ລະ 2 ຫຼຽນເນາະ. ຖ້າວ່າເຮົາເສຍເດ ເຮັດຈັ່ງໃດເນາະ? ເຮົາເສຍແມ່ນເຮົາຈະເດີນແບບນີ້ເນາະ, ຖ້າໄດ້ແມ່ນເດີນ 1 1 1 ເລີຍທຸກຄົນ, ຖ້າໄດ້ແມ່ນເດີນ 1 1 1 ເລີຍ ໜຶ່ງເນາະ. ເທຣດປະມານສີ່ໄມ້ເນາະ, ມື້ໜຶ່ງເຈົ້າວິນສີ່ໄມ້ ແມ່ນເຈົ້າຈະຊະນະເລີຍ. ແລະຄຳມີເທັກນິກໃຫ້ກໍຄືເກັບມື້ໜຶ່ງປະມານສອງລອບເນາະ ແລ້ວມັນຈະໄດ້ເນາະ. ອັນນີ້ຄືແຜນຊົ່ວຄາວເນາະ, ແຜນຄ່າວໆແບບງ່າຍໆເນາະ, ງ່າຍໆເລີຍແຜນ, ມັນບໍ່ໄດ້ມີຫຍັງຫຍຸ້ງຍາກ. ແລ້ວເຮົາກໍມາເຊບໄວ້ເນາະ ວ່າມື້ໜຶ່ງນີ້ເຮົາໄດ້ເທົ່າໃດ, ໄດ້ຈັກຫຼຽນ, ມື້ນີ້ໄດ້ 2 ຫຼຽນບໍ່, ມື້ນີ້ລົບ 4.6 ບໍ່ເນາະ. ເຮົາບໍ່ຕ້ອງໄປສົນໃຈວ່າມື້ນີ້ເຮົາຈະໄດ້ຫຼືຈະເສຍຫັ້ນນະ. ຖ້າວ່າເສຍກໍເສຍສາມໄມ້ ກໍຄືເຊົາໃນມື້ນັ້ນ, ເພາະວ່າຕະຫຼາດມັນຈະມີທັງມື້ທີ່ໄດ້ ແລະກໍມື້ທີ່ເສຍ. ຖ້າວ່າເຮົາເສຍ ແມ່ນໃຫ້ມັນເສຍໄປເລີຍ 4.6 ຫຼຽນ, ແລ້ວກໍເຮົາມາເກັບມື້ຖັດໄປ, ຖ້າວ່າເຮົາໄດ້ 2 ຫຼຽນ 2 ຫຼຽນຄືນນະ, ແລ້ວທ້າຍເດືອນມາເຮົາຈຶ່ງມາສະຫຼຸບອີກທີໜຶ່ງວ່າເຮົາເຫຼືອກຳໄລເທົ່າໃດ. ຕັ້ງເປົ້າໄວ້ 50 ເຮົາໄດ້ປະມານ 25 ແບບນີ້ເນາະ, ມັນກະໂອເຄແລ້ວໃນເດືອນນັ້ນ, ຂໍໃຫ້ມັນໄດ້ກຳໄລໄປເນາະ. ແຕ່ວ່າຖ້າເຮົາລົບສາມຫາສີ່ມື້ຕິດນີ້ ກໍຕ້ອງມາຄຳນຶງເຖິງເທັກນິກທີ່ເຮົາໃຊ້ແລ້ວໄດ້ວ່າ ເຮົາໃຊ້ເທັກນິກເປັນຈັ່ງໃດເນາະ. ອັນນີ້ຄືແຜນລາຍເດືອນເດີ, ມາເບິ່ງແຜນລາຍມື້ບາດນີ້. ມື້ນັ້ນເນາະ ເຮົາໄດ້ໂຈດມາ 25 ຫຼຽນເນາະ, ໂຈດເຮົາໄດ້ມາ 25 ຫຼຽນ, 25 ຫຼຽນນີ້ເຮົາຕ້ອງໃຊ້ 2 ອາທິດແມ່ນບໍ່ທຸກຄົນ? 2 ອາທິດເນາະ, 25 ຫຼຽນ ງົບຂອງເຮົານີ້ນະ. ແລ້ວແຜນການເດີນເງິນຂອງເຮົາແມ່ນແບບນີ້ເນາະ, 1 1.1 ເນາະ, 1 1 1 ເນາະ, ສີ່ໄມ້. ອັນນີ້ກໍລະນີທີ່ໄດ້, ກໍລະນີທີ່ເສຍແມ່ນ 1 1.1 ແລ້ວກະ 2.5 ເນາະ. ຖ້າວ່າສາມໄມ້ນີ້ລົບນີ້ຈະໄດ້ລົບປະມານ 4.6 ເນາະ, ເທົ່າກັບ 4.6. ອັນນີ້ຄືເສຍເດີ, ກໍລະນີທີ່ເສຍເນາະ. ອັນນີ້ຄືແຕ່ລະມື້. ແລ້ວບາດນີ້ມັນກໍຈະມາເຖິງປັດໄຈທີ່ວ່າເຮົາຈະຕ້ອງຄຳນຶງເນາະ. ໜຶ່ງກໍຄືຕະຫຼາດບາດນີ້ເນາະ, ຕະຫຼາດທີ່ເຮົາເຂົ້າມັນຈະເປັນຈັ່ງໃດ. ສອງກໍຄືວິທີເຂົ້າບາດນີ້, ຄຳຈະມາສອນຢູ່ນີ້ບາດນີ້ເນາະ, ວິທີເຂົ້າຕະຫຼາດ. ແລ້ວກະສາມແມ່ນເລືອກຕະຫຼາດເນາະ. ແລ້ວສ່ວນຫຼາຍແລ້ວມັນຈະມາກ່ຽວຂ້ອງກັບປັດໄຈໂຕນີ້ນີ້ເນາະ, ເຮັດໃຫ້ເຮົາເທຣດເສຍນີ້ເນາະ. ຖ້າວ່າເຮົາບໍ່ຮູ້ໂຕນີ້ນີ້ ເຮົາຈະເສຍ. ມື້ນີ້ແມ່ນຄຳຊິມາເຮັດໃຫ້ເບິ່ງແບບໂຕຈິງເລີຍວ່າມັນຊິເປັນຈັ່ງໃດເນາະ. ດຽວຄຳຊິຂໍອະນຸຍາດເດີທຸກຄົນເດີ, ຂໍອະນຸຍາດແບບອະທິບາຍງ່າຍໆ ກໍຄືຄຳຈະປິ່ນກ້ອງນີ້ເລີຍເນາະ. ມື້ນີ້ມາເບິ່ງວິທີເລືອກຕະຫຼາດເດີ, ຄຳຈະເອົາໃຫ້ເບິ່ງເນາະ. ອັນນີ້ມຸມສາຍຕາຂອງຄຳ, ຖ້າທຸກຄົນເປັນຄຳກໍຈະປະມານນີ້. ໃນໂທລະສັບມັນກໍຈະຄ້າຍໆກັນເນາະ, ເລືອກຕະຫຼາດນີ້ມັນຈະຄ້າຍໆກັນນະເນາະ. ໜຶ່ງແມ່ນເຮົາຈະເລືອກຕະຫຼາດທີ່ວ່າມີແນວໂນ້ມທີ່ວ່າຊັດເຈນເນາະ. ແນວໂນ້ມທີ່ຊັດເຈນຄືຫຍັງ? ຖ້າວ່າເປັນເທຣນຂາລົງກໍໃຫ້ລົງແບບນີ້ເນາະ. ຈຸດໂລ ຈຸດໄຮເນາະ, ຈຸດຕ່ຳສຸດສູງສຸດນີ້ໃຫ້ຫ່າງກັນເນາະ. ແບບນີ້ເນາະ. ແລ້ວແທ່ງທຽນນີ້ນະ ໃຫ້ມັນເປັນແທ່ງທຽນທີ່ມີເນື້ອທຽນເຕັມເນາະ, ຈື່ໄວ້ເດີຄຳສອນນະເນາະ. ໃຫ້ມັນມີເນື້ອທຽນເຕັມແບບນີ້ເນາະ, ປະມານນີ້ເນາະ, ປະມານນີ້ເນາະ, ໃຫ້ມັນມີເນື້ອທຽນ. ຖ້າວ່າຕະຫຼາດທີ່ມີໄສ້ທຽນຫຼາຍນີ້ ເຮົາຈະບໍ່ເທຣດຕະຫຼາດນັ້ນເນາະ. ດຽວເລືອກເບິ່ງກ່ອນວ່າກາບໃດງາມ, ເພາະວ່າຊ່ວງນີ້ບໍ່ຄ່ອຍງາມປານໃດມື້ນີ້ເນາະ. ມື້ນີ້ທີ່ຈິງເທຣດໄດ້ແຫຼະມື້ນີ້. ນີ້ເລີຍ ນີ້ເລີຍເນາະ, ຕະຫຼາດປະມານນີ້ເນາະ. ໃຫ້ມັນມີເນື້ອທຽນແບບນີ້ເຮົາຈຶ່ງເຂົ້າເນາະ. ເນື້ອທຽນແບບນີ້ຈຶ່ງເຂົ້າ. ຖ້າວ່າມັນມີໄສ້ທຽນ ເນື້ອທຽນແບບນີ້ເນາະ ເຮົາຈະເຂົ້າໄປເນາະ ແຕ່ລະມື້ ຄ່ອຍໆຫາຈັງຫວະກົດເອົາ ຫຼືວ່າຈະກົດຕາມເທັກນິກວອລຸ່ມກໍໄດ້ ຖ້າເຈົ້າຖ້າໄດ້ເນາະ. ແຕ່ວ່າຕ້ອງເລືອກຕະຫຼາດງາມໆແບບນີ້ ມັນຈຶ່ງຈະວິນເນາະ. ໂອ້ ມີຕັງຫຼິ້ນເງິນຕົວນີ້ ຂີ້ດື້ເນາະ ມາຄ່ຳອີກ. ໂອເຄເນາະ ມາເບິ່ງຕະຫຼາດທີ່ບໍ່ຄວນເຂົ້າບາດນີ້. ຕະຫຼາດທີ່ບໍ່ຄວນເຂົ້າກໍເປັນແບບນີ້ແຫຼະທຸກຄົນເນາະ. ຊ່ວງທີ່ວ່າມັນໄຊເວ ແລ້ວກະມີໄສ້ທຽນ ມັນຈະສະວິງ ເວົ້າງ່າຍໆແລ້ວເນາະ ມັນຈະສະວິງທຸກຄົນເອີຍ ມັນເຂົ້າບໍ່ໄດ້ເນາະ. ວິທີເລືອກກໍຈະປະມານນີ້. ດຽວຄຳຊິເທຣດໃຫ້ເບິ່ງບາດນີ້ນະເນາະ ຊິລອງເທຣດໃຫ້ເບິ່ງເດີເນາະ. ລອງເທຣດໃຫ້ເບິ່ງ. ມາທຸກຄົນ ດຽວຄຳຈະຫາຈັງຫວະດັກຕາມວອລຸ່ມໃຫ້ເບິ່ງເດີ ເປັນເທື່ອລະອໍເດີ ອໍເດີໄປເນາະ. ໂອເຄເນາະ ເອົາຊຸຍເລີຍ ຕະຫຼາດງາມຢູ່ເນາະ. ໂຊນນີ້ເຮົາຈະກົດ 1 1 1 1 ໄປເດີ ໃຫ້ໄດ້ກຳໄລເນາະ. ໂອເຄ ຂາຍເລີຍ. ດຽວຄຳຈະເທຣດໃຫ້ເບິ່ງແບບຕໍ່ເນື່ອງເລີຍເດີ ຈະບໍ່ມີການຕັດຕໍ່ເລີຍທຸກຄົນ. ຖ້າວ່າຕັດຕໍ່ຫັ້ນນະ ແນ່ນອນທຸກຄົນບໍ່ເຂົ້າໃຈດອກວ່າຕອນເສຍຈະເຮັດແນວໃດ ຖ້າຄຳຕັດເອົາແຕ່ຕອນມັນໄດ້ຫັ້ນນະ. ຖ້າວ່າຄລິບນີ້ຄຳເສຍເດີ 4.6 ຄຳກໍຊິໄດ້ເຊົາຄືກັນໄດ໋. ຄຳຈະເຕືອນທຸກຄົນໄວ້ແບບນີ້ເນາະ. ແລະກະເທັກນິກນີ້ ຄຳໃຊ້ເທັກນິກວອລຸ່ມເດີທຸກຄົນເດີ. ແທ່ງນີ້ມັນຕ່ຳກ່ອນ ຄຳກໍເລີຍຂາຍ ແຕ່ວ່າຄຳລືມເບິ່ງຕະຫຼາດວ່າຕອນນີ້ເປັນເທຣນຂາຂຶ້ນຢູ່ ແຕ່ກໍບໍ່ເປັນຫຍັງເນາະ ເຮົາຂາຍໄປແລ້ວ ບໍ່ຕ້ອງເສຍດາຍຫຍັງ. ຄັນພາດກໍແຄ່ໄປ 1.1 ເນາະ. ຄຳໝັ້ນໃຈວ່າຖ້າວ່າ ໂອ້ ໄດ້ເນາະທຸກຄົນ ຖ້າວ່າໄດ້ແບບນີ້ເຮົາກໍໄປ 1 ຄືເກົ່າເນາະ. ໄປ 1 ຄືເກົ່າ. ເຮົາໄດ້ຂຶ້ນມາແລ້ວ 1 ເນາະ ແລ້ວງົບຂອງເຮົາຈາກ 25 ມັນກໍຈະຂຶ້ນມາໄດ້. ແຕ່ວ່າເຮົາໄດ້ນະ ມື້ໃດໄດ້ 2 ຫຼຽນນະ ໃຫ້ຖອນອອກເລີຍເດີ ຖອນອອກມື້ລະ 2 ຫຼຽນ 2 ຫຼຽນ ຖອນອອກ ຖອນອອກ ຖອນອອກເລີຍເນາະ. ຖ້າຈັງຫວະໃຫ້ມັນໄດ້ເນາະ ການເທຣດມັນບໍ່ໄດ້ຍາກຂະໜາດນັ້ນດອກທຸກຄົນ. ມັນກໍຈະມີທັງມື້ທີ່ໄດ້ ແລະ ເສຍ ເພາະສະນັ້ນ ເສຍຕ້ອງໃຫ້ເສຍຕາມແຜນ ໄດ້ຕ້ອງໃຫ້ໄດ້ຕາມແຜນເດ້. ອໍເດີນີ້ບໍ່ທັນເນາະ ມັນບໍ່ງາມ ກໍເລີຍບໍ່ທັນອອກ. ແຕ່ວ່າເຮົາເທຣດຕະຫຼາດໃດກໍຄວນເບິ່ງຕະຫຼາດນັ້ນຫັ້ນນະເນາະ ເພາະວ່າເຮົາຄວນຈັບຈຸດຕະຫຼາດນັ້ນ ແລະ ຄວນເຂົ້າແຕ່ຕະຫຼາດນັ້ນ. ເຮົາຊິປ່ຽນກຣາຟໄປເລື້ອຍໆແບບນີ້ນະ ເຮົາບໍ່ໄດ້ເບິ່ງມັນຕະຫຼອດຫັ້ນນະ. ເຮົາບໍ່ຮູ້ວ່າການເຄື່ອນທີ່ຂອງມັນເປັນແນວໃດ ເຮົາບໍ່ຮູ້ວ່າຈຸດໃດຄວນເຂົ້າ ບໍ່ຄວນເຂົ້າ ແລ້ວມັນຈະເຮັດໃຫ້ເສຍເນາະ. ມຸມສາຍຕາແບບນີ້ບໍ່ຮູ້ວ່າທຸກຄົນຊິມັກບໍ່ມັກ ຄອມເມັນແດ່ເດີທຸກຄົນເດີ ເພາະຄຳບໍ່ຮູ້ເດ້ວ່າມັກຫຼືບໍ່ມັກເນາະ ຄລິບແບບນີ້. ຄັນບໍ່ມັກກໍສາມາດບອກຄຳໄດ້ເດີ ຄຳຊິປ່ຽນສະໄຕເຮັດເນາະ. ບາງທີຊິອັດຢູ່ ຄຳອັດຢູ່ຄອມໃຫຍ່ແລ້ວມັນບໍ່ໂອເຄ ຄຳກໍເລີຍເຮັດແບບນີ້ມັນສະບາຍສຳລັບຄຳຫັ້ນນະ. ໃຫ້ທຸກຄົນລອງເມັ້ນມາເບິ່ງເນາະ. ສາມໄມ້ເຮົາກໍໄດ້ແລ້ວເນາະ ກຳໄລ ຖ້າວ່າເຮົາວິນທຸກອໍເດີ. ດຽວລໍຖ້າເບິ່ງຈັງຫວະນີ້ກໍ ໂອ້ ແຮງຂາຍມາຫຼາຍ ດຽວຕາມໄປເລີຍເນາະ. ອໍເດີນີ້ບໍ່ໄດ້ໃຊ້ເທັກນິກຫຍັງຫຼາຍ ເບິ່ງແຕ່ທຽນມັນດັນໆລົງມາ ກໍເລີຍຕາມເທຣນໄປຊື່ໆເນາະ ຕາມມັນໄປຊື່ໆ ບໍ່ຮູ້ວ່າຊິໄດ້ວ່າຊິເສຍເນາະ. ຄັນເສຍກໍແຄ່ໄປ 1.1 ເສຍກໍກຳໄລຊື່ໆເນາະ ຊິຊີຣຽສຫຍັງ ແບບນີ້ໄປແຫຼະ ມັນຕ້ອງໃຊ້ເວລາກັບມັນໜ້ອຍໜຶ່ງເນາະ. ຄັນວ່າທຸກຄົນດີແທ້ແມ່ນໄດ້ຈັງຫວະໜຶ່ງນັ້ນຖອຍເລີຍ ພໍເລີຍ ແລ້ວກໍໄປຫາຕະຫຼາດໃໝ່ ຖ້າເຂົ້າຊ່ວງຈັງຫວະໃໝ່ຫັ້ນນະ. ແຕ່ນີ້ຄຳເຮັດຄລິບໃຫ້ເບິ່ງເດ້ ອັນນີ້ນະ ມັນກໍຈະຍາກໆເດ້. ຄຳປັບເງິນໄວ້ຖ້າລະ 1.1 ເນາະ ມັນເສຍເນາະ ອໍເດີນີ້ນະ ໄປເລີຍ ອໍເດີນີ້ເຮົາເສຍເນາະ. ອໍເດີຖັດໄປນີ້ 1.1 ຖາມວ່າໄປຫຼາຍກວ່ານີ້ໄດ້ບໍ່ ເລີຍຄຳໄປໄດ້ ແຕ່ວ່າຄັນເສຍມາເຈົ້າຊິເຮັດຈັ່ງໃດລະ ໄປຫຼາຍແມ່ນບໍ່ທຸກຄົນ? ເອົາຄືນບໍ່ໄດ້ໃດ໋ ໄບນາຣີນະ ເສຍຄືເສຍເລີຍເນາະ. ໂອເຄ ເຮົາຂາຍລົງ ອໍເດີນີ້ ຄຳພາດລະທຸກຄົນເອີຍ. ເມື່ອກີ້ນີ້ຄຳເຫັນມັນເປັນທຽນແດງເນາະ ຄຳກໍເລີຍຂາຍ. ຫຼັງຈາກຂາຍປຶບ ມັນຂຶ້ນໄປເປັນທຽນຂຽວເນາະ ແບບນີ້ນີ້ໂອກາດເສຍຫຼາຍເດີທຸກຄົນເດີ. ດຽວຄຳຊິປັບເງິນໄປ 2.5 ຖ້າເລີຍ ປັບໄປ 2.5 ຖ້າເລີຍເນາະ. ຄັນວ່າມັນເສຍນີ້ກໍຊິໄດ້ໄປ 2.5 ຄັນໄດ້ນີ້ກໍໄປ 1 ຄືເກົ່າເນາະ ກໍສະກິວເດີມ. ໂອ້ຍ ໂອກາດໄດ້ມີໄດ໋ ອໍເດີນີ້ນະ ມັນແດງຢູ່ເດ້. ໂອເຄ ສວຍ ເຮົາອາດຈະໃຊ້ໂຊກນຳເນາະ ບໍ່ແມ່ນເນາະ. ໂຊນນີ້ມັນເປັນໂຊນທີ່ວ່າເປັນຊັບພາຍໂຊນແລ້ວເນາະ ໂຊນນີ້ນະ ແຮງຂາຍຢູ່ນີ້ຫຼາຍເນາະ. ດຽວຈະໄປ 1 ຄືເກົ່າເນາະ ກຳໄລຂອງເຮົາກະຊິຮອດເປົ້າໝາຍລະ. ຄັນວິນອໍເດີນີ້ກະຖືວ່າສຳເລັດເນາະທຸກຄົນເນາະ ໄດ້ປະມານ 27 ຫຼຽນກະສຳເລັດໄດ້ 2 ຫຼຽນເດ້. ຂາຍບາດໜຶ່ງເນາະ ຂາຍສວນທຽນໄປຊະ. ໂຊນນີ້ນີ້ ຄຳເຫັນມັນຂຶ້ນມາຍາມໃດລະມີແຕ່ກົດລາຄາລົງ ເຮົາກະຂາຍລອງເບິ່ງເນາະທຸກຄົນເນາະ. ລອງເບິ່ງ ບໍ່ເປັນຫຍັງດອກ ຄັນພາດກະແຄ່ໄປ 1.1 ແບບນີ້ເລື້ອຍໆເນາະ ເທຣດແບບນີ້ໄປເລື້ອຍໆທຸກຄົນ. ໃຊ້ເວລາກັບມັນໜ້ອຍໜຶ່ງ. ຄັນເຮົາພາດສາມໄມ້ແມ່ນເຊົາທຸກຄົນ ແລ້ວກະມື້ໜ້າກະຄ່ອຍໆມາເທຣດໃໝ່ ແບບນີ້ໄດ໋ທຸກຄົນ. ບໍ່ແມ່ນວ່າເຮົາມີແຜນປຶບລະ ເຮົາຈະທຳກຳໄລໄດ້ທຸກມື້ເລີຍ ບໍ່ແມ່ນເດ້. ໃຫ້ເຂົ້າໃຈໃໝ່ໄດ໋ທຸກຄົນ ເທຣດໄບນາຣີນະເນາະ. ຄຳຈະເວົ້າເປັນກາງທີ່ສຸດ ເພາະວ່າຄຳເຄີຍໃຊ້ມາແລ້ວແຜນນີ້ນະ. ລວມໆມັນກະໄດ້ຫັ້ນລະ ແຕ່ວ່າເດືອນນັ້ນອາດຈະໄດ້ເລັກໄດ້ໜ້ອຍຫັ້ນນະ ຂຶ້ນກັບວ່າເຈົ້າມີວິໄນບໍ່. ບໍ່ແມ່ນວ່າມື້ນັ້ນໄດ້ສອງສາມຫຼຽນ ແລ້ວກະຍັງບໍ່ເຊົາ ແລ້ວຍັງມາເທຣດໃໝ່ຢູ່ຫັ້ນນະ ແບບຊິເອົາໃຫ້ມັນໄດ້ບາດດຽວເລີຍຫັ້ນນະ. ສຸດທ້າຍເຈົ້າກໍກັບໄປຈຸດເດີມນະ ຖ້າເຈົ້າເຮັດແບບນັ້ນ. ເຊື່ອຄຳໄໝ? ສຸດທ້າຍແລ້ວເຮົາກໍກັບໄປຢູ່ຈຸດເດີມ. ອໍເດີນີ້ໃຊ້ເທັກນິກວອລຸ່ມເດີທຸກຄົນເດີ. ເບິ່ງເລີຍເນາະ ມັນເປັນແຖວລົງມາແບບນີ້ ມັນຈະຂາຍເລີຍເນາະ. ໄດ້ຄວາມຮູ້ໄປນຳ. ດຽວຄຳຂາຍລົງອໍເດີນີ້ແລ້ວເນາະ. ຄັນບໍ່ວິນອໍເດີນີ້ມັນໄປ 2.5 ແລ້ວກະຈົບຄລິບທຸກຄົນ ຖ້າບໍ່ວິນເນາະ. ຄຳເຮັດໃຫ້ເບິ່ງເລີຍເນາະ. ໂອ້ ແຕ່ວ່າລົງມາອໍເດີນີ້ ຍັງບໍ່ຈົບງ່າຍເດີແບບນີ້. ເສຍ ໂອ້ ບໍ່ເສຍ ເສຍໃຫ້ເສຍພັດໄດ້ເນາະ. ໄປອີກໜຶ່ງທຸກຄົນ ໜຶ່ງຫຼຽນເນາະ ໄປເລີຍ ບໍ່ຕ້ອງໄປຫຼາຍເດີເນາະ. ບໍ່ຕ້ອງສົນວ່າກຳໄລເຮົາຮອດຫຼືບໍ່ຮອດນະ ແຕ່ວ່າເຮົາຕ້ອງເດີນເງິນຕາມແຜນເປະໆເນາະ. ຕ້ອງມີວິໄນກັບມັນໜ້ອຍໜຶ່ງ ເຮົາເຮັດຫຍັງນະ. ຖ້າວ່າເຮົາອອກຈາກແຜນໜ້ອຍໜຶ່ງ ມັນກໍບໍ່ແມ່ນແຜນລະເດ້. ເຮົາຊິວາງແຜນເຮັດຫຍັງຊັ້ນ ເຮົາຊິອອກຈາກແຜນແມ່ນບໍ່ທຸກຄົນ? ໜ້ອຍໜຶ່ງກໍບໍ່ໄດ້ນະ ສຳລັບຄຳ. ຂາຍເນາະ ອໍເດີນີ້ ໜຶ່ງຫຼຽນເນາະ. ແລ້ວກໍພະຍາຍາມເບິ່ງຕອນປັບເງິນເນາະ ມັນຈະປັບເງິນຜິດ. ຄັນໄປ 10 ຫຼຽນບາດດຽວນີ້ ຈົບເລີຍໄດ໋ທຸກຄົນ ທໍ້ເລີຍແຫຼະເນາະ. ມັນບໍ່ໄດ້ວິນທຸກບາດເດ້ ຄຳເທຣດນະ. ໂອເຄ ດຽວຄຳຊິປັບເງິນໄວ້ 1.1 ຄຳໜ້າຈະເສຍລະ ອໍເດີນີ້ 1.1 ເນາະ. ເຮົາຈະປ່ຽນກາບກ່ອນທຸກຄົນ ເພາະວ່າບໍ່ວິນຮອດສອງໄມ້ເລີຍ ບໍ່ໄປບໍ່ມາເລີຍເນາະ. ແລ້ວຄຳຊິປ່ຽນມາເປັນດອດຄອຍກ່ອນເນາະ. ໂອເຄ ຂາຍດອດຄອຍເບິ່ງເນາະ. ເມື່ອກີ້ເຮົາເສຍແລ້ວເດີທຸກຄົນເດີ ກາບນີ້ເນາະ ເຮົາເສຍລະ. ແລ້ວເຮົາມາຕໍ່ທີ່ດອດຄອຍເນາະ ມາຂາຍດອດຄອຍເບິ່ງ ເພາະເຮົາບໍ່ວິນຮອດສອງໄມ້ນີ້ ຄຳວ່າຄລິບມັນຊິຍາວເກີນໄປຫັ້ນນະ. ຕະຫຼາດນີ້ເຮົາດັກຂາຍນີ້ ຫຼິ້ນຖ້າຂາຍນີ້ ມັນໂອກາດທຳກຳໄລໄດ້ຫຼາຍກ່ອນ. 1.1 ເດີ ຄັນບໍ່ວິນອໍເດີນີ້ກະ 2.5 ຄັນວິນກະໄປໜຶ່ງຄືເກົ່າເນາະ. ທຸກຄົນເສຍເວລາມາເບິ່ງຄຳສ່ຳນີ້ນະ ມັນໄດ້ອາຊີບຕິດໂຕເລີຍ ມັນກະໂອເຄເດ້. ໂອເຄເນາະ ຕອນນີ້ໄດ້ 26 ຄືເກົ່າ ໄປໜຶ່ງຄືເກົ່າ ໄປໜຶ່ງຄືເກົ່າ. ໃຈເຢັນໆທຸກຄົນ ໃຈຮ້ອນໜ້ອຍໜຶ່ງ ມັນກະອອກຈາກແຜນ ແລ້ວກະເທຣດເສຍຄືເກົ່າເນາະ. ໂອເຄເນາະ ທຸກຄົນເບິ່ງຈຸດນີ້ເນາະ ລາຄາມັນກຳລັງຊິທະລຸໂຊນນີ້ ນີ້ ເຮົາຂາຍຕາມເລີຍ. ໝັ້ນໃຈຢູ່ເນາະວ່າຊິລົງຕໍ່ນະ ຂາຍຕາມເລີຍ ເພາະວ່າທຽນມັນກົດລົງ ສຸດທ້າຍດຽວລໍເບິ່ງວ່າຊິລົງມາໄດ້ບໍ່. ໂອເຄ ລົງມາເນາະ ເສຍເວລາເບິ່ງຄຳໜ້ອຍໜຶ່ງເນາະ. ໂອ້ຍ ແຕ່ລົງມາຫານີ້ແລ້ວແບບດີດຂຶ້ນທຸກຄົນ ຍາກແລ້ວບາດນີ້. ຄັນໄດ້ອໍເດີນີ້ນີ້ປິດກຳໄລເລີຍນະນີ້. ໂອເຄ ສວຍທຸກຄົນ ຄຳໄດ້ 27 ຫຼຽນລະ ໃຊ້ເວລາປະມານ 15 ນາທີເນາະ ກໍຖືວ່າໄດ້ຕາມແຜນຕົວເອງລະ. ຄຳເທຣດມານີ້ຈັກອໍເດີເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເພາະຄຳຍັງຖ້າອໍເດີໄດ້ເດ້ເນາະ ກໍຖືວ່າໄດ້ກຳໄລ. ເຮົາກໍມາຂຽນໃສ່ແຜນຂອງເຮົາເລີຍວ່າ ໂອເຄ ມື້ນີ້ເຮົາໄດ້ສອງຫຼຽນຕາມແຜນເນາະ ເຮົາກໍມາຂຽນໃສ່ເລີຍເນາະ. ຂຽນໃສ່ເລີຍນີ້ ວັນນີ້ຂ້ອຍໄດ້ສອງຫຼຽນ ແລ້ວກໍຖອນອອກມາເລີຍເນາະ ແລ້ວກໍເກັບກຳໄລແບບນີ້ລະ ແຕ່ລະມື້ເສຍເວລາເລັກໆນ້ອຍໆມາ ເຈົ້າກະໄດ້ອາຊີບເສີມແລ້ວເນາະ. ອັນນີ້ຄືຄຳມາສອນເພື່ອເປັນແນວທາງ ບໍ່ແມ່ນວ່າມາຊັກຊວນໃຫ້ເຂົ້າມາເທຣດແຕ່ຢ່າງໃດເນາະ. ການເທຣດ ຫຼືວ່າການລົງທຶນເນຍ ທຸກຢ່າງມີຄວາມສ່ຽງ, ທຸກຄົນຕ້ອງລົງທຶນດ້ວຍຄວາມຮູ້. ອີ່ຫຍັງທີ່ທຸກຄົນບໍ່ຮູ້ ບໍ່ໝັ້ນໃຈນະ ຢ່າເອົາເງິນຕົວເອງເຂົ້າໄປເນາະ. ຄຳຈະສອນເປັນກາງທີ່ສຸດ ເພາະວ່າຄຳກໍບໍ່ໄດ້ອີ່ຫຍັງຈາກການສອນເນາະ ນອກຈາກໄດ້ຈາກຄຳຂອບໃຈທີ່ວ່າທຸກຄົນຂອບໃຈມາເນາະ ເສຍສະຫຼະເວລາມາເບິ່ງຄລິບຄຳແລ້ວເນາະ. ໃຜເບິ່ງຈົນຈົບເນາະ ພິມໜຶ່ງໃຫ້ຄຳແດ່ ຂໍຂອບໃຈ ເຈົ້າສຸດຍອດຫຼາຍ.